ຖິດຫຼ້າ ຢ່າເອີ້ນພໍ່ລຸງເລີຍນາ ຖ້າເອີ້ນລຸງເອີ້ນອາ ມັນຄືແກ່ເກີນໄປ. ອ້າຍຍັງບໍ່ເຖົ້າ ແຄ່ອາຍຸມັນຫຼາຍ ໃຫ້ເອີ້ນພີ່ຫຼືເອີ້ນອ້າຍ ຟັງແລ້ວມັນສະບາຍໃຈ. ເອີ້ນອ້າຍບໍ່ໄດ້ດອກ ເຫັນຜົມຫງອກເຕັມຫົວ ຂໍເອີ້ນພໍ່ດີກວ່າ ມັນກໍສົມຄວນແລ້ວໃດ໋. ຄັນຊິເອີ້ນອ້າຍ ເບິ່ງຄືເຖົ້າເກີນໄປ ເຫັນເນື້ອໜັງບ່ອນໃດ ກໍທັງຫ່ຽວທັງຍານ. ເອີ້ນອ້າຍເຖີດຫຼ້າ ຢ່າເອີ້ນພໍ່ລຸງເລີຍນໍ ແຮງຂອງອ້າຍຍັງມີພໍ ນ້ອງບໍ່ຕ້ອງກົວຕ້ອງຢ້ານ. ນ້ອງຕີອ້າຍເຖົ້າວ່າເນື້ອແຫ້ວໜັງຍານ ເລື່ອງວຽກເຮືອນວຽກຊານ ອ້າຍຍັງມີແຮງສູ້. ເອີ້ນອ້າຍບໍ່ໄດ້ ຂໍເອີ້ນພໍ່ປູ່ເອົາຊາ ເບິ່ງຮ່າງກາຍ ແລະ ໜ້າຕາ ເຖົ້າພໍປານພໍ່ຕູ້. ຖ້າບໍ່ເກງໃຈ ຊິເອີ້ນພໍ່ເຖົ້າຫົວງູ ມາທຳເປັນເຈົ້າຊູ້ ຈີບສາວລຸ້ນລູກລຸ້ນຫຼານ. ໄດ້ຜົວຜູ້ເຖົ້າ ນ້ອງບໍ່ຕ້ອງໜ້າອາຍ ນ້ອງຈະຢູ່ສຸກສະບາຍ ນັ່ງຈ່າຍເງິນແສນເງິນລ້ານ. ອ້າຍມີທຸກຢ່າງຕາມທີ່ນ້ອງຕ້ອງການ ມີທັງເຮືອນທັງບ້ານ ມີລົດຫຼູຕັ້ງຫຼາຍຄັນ. ຄັນເວົ້າຈັ່ງຊັ້ນ ນ້ອງເອີ້ນອ້າຍກໍໄດ້ ແຕ່ຕ້ອງໃຫ້ຜູ້ໃຫຍ່ມາສູ່ຂໍໝາຍໝັ້ນ. ຄວາມຮັກຕ່າງໄວມັນບໍ່ແມ່ນເລື່ອງສຳຄັນ ເຖິງອາຍຸຫ່າງກັນ ມັນເປັນແຄ່ພຽງຕົວເລກ. ໄດ້ຜົວຜູ້ເຖົ້າ ນ້ອງບໍ່ຕ້ອງໜ້າອາຍ ນ້ອງຈະຢູ່ສຸກສະບາຍ ນັ່ງຈ່າຍເງິນແສນເງິນລ້ານ. ອ້າຍມີທຸກຢ່າງຕາມທີ່ນ້ອງຕ້ອງການ ມີທັງເຮືອນທັງບ້ານ ມີລົດຫຼູຕັ້ງຫຼາຍຄັນ. ຄັນເວົ້າຈັ່ງຊັ້ນ ນ້ອງເອີ້ນອ້າຍກໍໄດ້ ແຕ່ຕ້ອງໃຫ້ຜູ້ໃຫຍ່ມາສູ່ຂໍໝາຍໝັ້ນ. ຄວາມຮັກຕ່າງໄວມັນບໍ່ແມ່ນເລື່ອງສຳຄັນ ເຖິງອາຍຸຫ່າງກັນ ມັນເປັນແຄ່ພຽງຕົວເລກ. ສະບາຍດີ ສະບາຍດີ ມິດຮັກລາຍການທີ່ຮັກແພງ. ພົບພໍ້ກັບລາຍການສຽງເພງ ແລະ ຂ່າວບໍລິການ ທາງເພຈສະຖານີວິທະຍຸໂທລະພາບແຂວງຜົ້ງສາລີ ເປັນປະຈຳ ປະຈຳທຸກໆວັນຈັນ, ວັນພຸດ ແລະ ວັນສຸກຂອງທຸກອາທິດກັນເລີຍ. ແລ້ວພົບພໍ້ກັນໄລຍະນີ້ກໍກ້າວເຂົ້າສູ່ໄລຍະລະດູຝົນ. ສະນັ້ນພາຍຸພະຍາດຕ່າງໆກໍເກີດຂຶ້ນຕາມລະດູການ. ເຊິ່ງມື້ນີ້ຜູ້ດຳເນີນລາຍການກໍຈະມາເວົ້າມາວ່າໃຫ້ທ່ານຮັບຮູ້ກ່ຽວກັບພະຍາດທີ່ເກີດຂຶ້ນໃນຊ່ວງລະດູຝົນແບບນີ້ ແມ່ນມີພະຍາດຫຍັງແດ່? ນອກຈາກພະຍາດທີ່ວ່າເປັນພະຍາດໄຂ້ຫວັດໄອ, ພະຍາດໄຂ້ຍຸງລາຍແລ້ວ ກໍຍັງມີພະຍາດໄຂ້ຫວັດສັດປີກອີກເດ້ ມິດຮັກລາຍການ. ສະນັ້ນກໍມາຮູ້ນຳກັນເລີຍວ່າພະຍາດໄຂ້ຫວັດສັດປີກນີ້ແມ່ນພະຍາດແນວໃດ ແລະ ເກີດມາຈາກຫຍັງແດ່? ເພາະວ່າພະຍາດໄຂ້ຫວັດສັດປີກແມ່ນພະຍາດທີ່ເກີດມາຈາກເຊື້ອໄວຣັສທີ່ມາຈາກສັດປີກ. ຊະນິດທີ່ພົບເຫັນຫຼາຍທີ່ສຸດແມ່ນຊະນິດ H5N1 ແຕ່ຍັງມີເຊື້ອໄວຣັສຊະນິດອື່ນໆອີກ. ສ່ວນໃຫຍ່ເຊື້ອໄວຣັສນີ້ກະຈະແມ່ນພົບຢູ່ ເຫັນຢູ່ໃນສັດປີກ, ແຕ່ບາງຄັ້ງກໍສາມາດພົບເຫັນໄດ້ນຳສັດອື່ນໆ ເຊັ່ນວ່າງົວເນາະ. ແລະ ເວລາທີ່ພະຍາດໄຂ້ຫວັດສັດປີກລະບາດນີ້ ສາມາດເຮັດໃຫ້ເປັດໄກ່ຕາຍຢ່າງຫຼວງຫຼາຍ. ພະຍາດນີ້ບາງຄັ້ງອາດສາມາດຕິດຕໍ່ໃສ່ຄົນໄດ້. ສະນັ້ນ ປະຊາຊົນຄວນຮັບຮູ້ຂໍ້ມູນ ແລະ ປະຕິບັດມາດຕະການປ້ອງກັນ. ສຳລັບພະຍາດໄຂ້ຫວັດສັດປີກນີ້ມີອາການສະແດງອອກຄື ຄົນທີ່ວ່າຕິດເຊື້ອພະຍາດໄຂ້ຫວັດສັດປີກ ອາດມີການຕິດເຊື້ອທາງເດີນຫາຍໃຈແບບເບົາບາງ ແບບວ່າບໍ່ຮຸນແຮງເນາະ, ເຊິ່ງຈະສະແດງອາການເຊັ່ນວ່າມີໄຂ້ ໄອ ໄປເຖິງຂັ້ນຮ້າຍແຮງ ເຊັ່ນວ່າປອດອັກເສບຮຸນແຮງ, ຫາຍໃຈຍາກ, ສັກ ຫຼືວ່າເຖິງຂັ້ນເສຍຊີວິດ. ແລະ ແມ່ນຜູ້ໃດເດຢູ່ໃນກຸ່ມສ່ຽງ? ກະແມ່ນຄົນທີ່ວ່າສຳຜັດກັບສັດປີກທີ່ປ່ວຍ ຫຼືວ່າຕິດເຊື້ອ, ເຊິ່ງອາດຈະເປັນສັດທີ່ຍັງມີຊີວິດຢູ່ ຫຼືວ່າຕາຍແລ້ວກໍຕາມ, ຫຼືວ່າມີການສຳຜັດພື້ນທີ່ອາດມີເຊື້ອພະຍາດປົນເປື້ອນ ເຊັ່ນວ່າບໍລິເວນຫຼັງບ້ານ, ສວນຄົວ ຫຼືວ່າຟາມລ້ຽງສັດປີກ ຫຼື ຕະຫຼາດ. ແລະ ຜູ້ທີ່ຈັບ ຂ້າ, ຄົວ ຫຼືວ່າຫຼົກຂົນ ຫຼືວ່າປຸງແຕ່ງສັດປີກໂດຍບໍ່ລ້າງມືກ່ອນ ແລະ ຫຼັງສຳຜັດກັບຊີ້ນສັດປີກ. ສຳລັບວິທີປ້ອງກັນກໍງ່າຍໆ, ຫຼີກເວັ້ນການສຳຜັດ ຫຼືວ່າຄົວສັດທີ່ປ່ວຍ ຫຼືວ່າຕາຍເອງ, ລາຍງານສັດຕາຍໃຫ້ອຳນາດການປົກຄອງບ້ານ, ຫຼີກເວັ້ນການສຳຜັດພື້ນທີ່ທີ່ອາດມີເຊື້ອພະຍາດ, ບໍ່ກິນຊີ້ນ ຫຼືວ່າໄຂ່ທີ່ດິບ ຫຼືວ່າປຸງບໍ່ສຸກ, ລ້າງມືເປັນປະຈຳດ້ວຍນ້ຳ ແລະ ສະບູ ຫຼື ໃຊ້ເຈວລ້າງມືທີ່ມີທາດເຫຼົ້າ 70% ຂຶ້ນໄປ ເວລາບໍ່ມີນ້ຳ. ປະຕິບັດຕາມຫຼັກການຫ້າຂໍ້ ເພື່ອອາຫານທີ່ປອດໄພໃນການປຸງແຕ່ງອາຫານ. ຖ້າມີອາການຄວນເຮັດແນວໃດແດ່? ຖ້າວ່າທ່ານມີອາການ ຫຼືວ່າຄົນໃກ້ຊິດຂອງທ່ານຫາກໄດ້ສຳຜັດກັບສັດປີກ ຫຼືວ່າກັບສັດທີ່ວ່າມີເຊື້ອພະຍາດ ຫຼືວ່າສັດທີ່ສົງໄສວ່າຕິດເຊື້ອພະຍາດ ແລະ ມີອາການດັ່ງກ່າວມານີ້ ແມ່ນໃຫ້ໄປພົບແພດໝໍທັນທີ ເພື່ອຮັບການປິ່ນປົວທີ່ຖືກຕ້ອງ ແລະ ກະແຈ້ງນາຍບ້ານຕື່ມ ພ້ອມທັງລາຍງານຂໍ້ມູນກ່ຽວກັບການສຳຜັດສັດປີກທີ່ປ່ວຍ ຫຼືວ່າຕາຍ ໂດຍສະເພາະສັດປີກເນາະ. ສະນັ້ນກໍຄືຜູ້ດຳເນີນລາຍການນຳສະເໜີຜ່ານໄປ, ພະຍາດໄຂ້ຫວັດສັດປີກນີ້ກໍຖືວ່າແມ່ນພະຍາດທີ່ເກີດຈາກເຊື້ອໄວຣັສທີ່ມາຈາກສັດປີກໂດຍກົງ ແລະ ຊະນິດທີ່ພົບເຫັນຫຼາຍທີ່ສຸດກໍແມ່ນຊະນິດ H5N1 ເນາະ, ແຕ່ກໍຍັງມີເຊື້ອໄວຣັສຊະນິດອື່ນໆອີກຫຼາກຫຼາຍຊະນິດທີ່ວ່າສາມາດເຮັດໃຫ້ພວກເຮົາຕິດເຊື້ອໄດ້. ດັ່ງນັ້ນ ຮູ້ໄດ້ເຖິງຜົນຮ້າຍຂອງພະຍາດດັ່ງກ່າວ, ຖ້າວ່າເຫັນສັດເຫງົາ ຫຼືວ່າສັດຕາຍ ບໍ່ຄວນນຳມາປຸງແຕ່ງ ຫຼືວ່ານຳມາບໍລິໂພກ, ຕ້ອງໄປແຈ້ງໃຫ້ທາງພາກສ່ວນທີ່ກ່ຽວຂ້ອງ ຫຼືວ່າຂຸດຂຸມຝັງ ທຳລາຍ ຂ້າເຊື້ອຕ່າງໆ ຍິ່ງຈະເປັນການດີເນາະ. ໂຕນີ້ກະຖືວ່າທຸກໆຄົນຄວນມີສະຕິ, ຄວນຕິດຕາມເບິ່ງການລ້ຽງເປັດລ້ຽງໄກ່ຂອງພວກເຮົາ, ບໍ່ວ່າຈະເປັນຟາມໄກ່ ຫຼືວ່າລ້ຽງຢູ່ໃນຄົວເຮືອນກະເຊັ່ນດຽວກັນ. ແລະ ນອກຈາກທີ່ພະຍາດໄຂ້ຫວັດສັດປີກແລ້ວ, ມາພ້ອມກັບລະດູການແບບນີ້ກໍຈະເປັນພະຍາດໄຂ້ຍຸງລາຍ. ເຊິ່ງພະຍາດໄຂ້ຍຸງລາຍກໍຈະມີການລະບາດໃນແຕ່ລະປີ ກໍຈະແມ່ນຊ່ວງໜ້າຝົນແບບນີ້ເນາະ ແມ່ນທາງລາຍການ, ເພາະວ່າອາກາດປຽກຊຸ່ມແດ່ ເໝາະແກ່ການເພາະພັນຂອງຍຸງລາຍ. ສະນັ້ນທຸກຄົນຕ້ອງມີສ່ວນຮ່ວມໃນການທຳລາຍແຫຼ່ງເພາະພັນຂອງຍຸງລາຍແຕ່ຫົວທີ ໂດຍການເຮັດອະນາໄມບໍລິເວນອ້ອມແອ້ມເຮືອນຊານບ້ານຊ່ອງ, ທຳລາຍສິ່ງຮົກເຮື້ອ ກະໂປະກະປອງ, ຮາງດິນ, ຢາງຕີນລົດເກົ່າ, ປ່າຫຍ້າພຸ່ມໄມ້, ເພາະວ່າສິ່ງດັ່ງກ່າວທັງໝົດທັງມວນນັ້ນເປັນທີ່ຢູ່ອາໄສຂອງຍຸງ. ແລ້ວກະຍຸງລາຍນີ້ສາມາດນຳເຊື້ອພະຍາດໄຂ້ຍຸງມາສູ່ພວກເຮົາ. ດັ່ງນັ້ນກະຕ້ອງມີການເຮັດອະນາໄມເປັນປະຈຳ ແລ້ວກະປະຕິບັດຕາມ 5 ປ ໃຫ້ເປັນປົກກະຕິ, ບໍ່ວ່າຈະເປັນປ່ຽນ ເປັນປິດ ປານ ເປັນການປ່ອຍປາຫາງນົກຍູງ ຫຼືວ່າປັບປຸງອະນາໄມສະຖານທີ່ ແລ້ວກະປະຕິບັດໃຫ້ເປັນນິໄສ ກໍຈະເຮັດໃຫ້ຢູ່ໃນຊຸມຊົນຂອງທ່ານບໍ່ມີການລະບາດພະຍາດໄຂ້ຍຸງລາຍ. ເຊິ່ງພະຍາດໄຂ້ຍຸງລາຍນີ້ກໍເປັນໄພອັນຕະລາຍຄຸກຄາມຊີວິດຂອງມະນຸດເຮົາເດ້. ດຍສະເພາະແມ່ນຂອບເຂດໃດທີ່ວ່າມີຊຸມຊົນໜາແໜ້ນ, ຊຸມຊົນແອອັດ ກໍຈະເຮັດໃຫ້ມີການລະບາດພະຍາດໄຂ້ຍຸງລາຍຫຼາຍຂຶ້ນ. ສະນັ້ນກໍຝາກໄວ້ນຳບັນດາທ່ານ ຈົ່ງພ້ອມກັນເປັນເຈົ້າການ ບໍ່ວ່າຈະເປັນຢູ່ໃນຄອບຄົວຂອງທ່ານ ຫຼືວ່າຢູ່ໃນສະຖານທີ່ສາທາລະນະ, ທຸກຄົນຕ້ອງມີສ່ວນຮ່ວມນຳກັນເດີ້ ເພື່ອປອດໄພຈາກການຕິດເຊື້ອພະຍາດໄຂ້ຍຸງລາຍ. ຖ້າວ່າມີການລະບາດພະຍາດໄຂ້ຍຸງລາຍຢູ່ໃນເຂດຊຸມຊົນໃດຊຸມຊົນໜຶ່ງ ກໍມີຄວາມສ່ຽງວ່າຈະມີການຕິດເຊື້ອ ແລະ ກໍແຜ່ລາມເປັນວົງກວ້າງເດ້. ສະນັ້ນກໍໃຫ້ທ່ານຈົ່ງເພີ່ມສະຕິໃນການໃຊ້ຊີວິດປະຈຳວັນ. ເອົາລະ ແມ່ນທາງລາຍການທີ່ຮັກແພງ, ມາຮອດນີ້ເວລານາທີຈາກທາງລາຍການ ກໍຖືວ່າຫຍັບຈໍ້ໝໍ້ຂັນເຂົ້າມາແລ້ວ. ປິດທ້າຍລາຍການນີ້ກໍຝາກຕ້ອນໃຫ້ທ່ານໄປມ່ວນຊື່ນກັບສຽງເພງໜຶ່ງຕື່ມ. ສະບາຍດີ. ອ້າຍຈ້າງລົດມາ ມາແຕ່ວຽງພຸ້ນເດີນ້ອງຫຼ້າ ຊິມາຂໍຂວັນຕາ ສາວໂສພາແຫ່ງເມືອງສະຫວັນ ເອົາພໍ່ເອົາແມ່ ເອົາເຖົ້າແກ່ມາເປັນພະຍານ ແມ່ຢາກໄດ້ລູກໃພ້ສະຫວັນ ຄືຊິດຸ ຄືຊິໝັ່ນ ຫອບເງິນຄ່າດອງ ຊິມາຂໍ ຊິມາໝັ້ນ ຜ່ານພະບາດໂພນຊັນ ຫົວໃຈອ້າຍໄຫວຫວັ່ນ ຮອດປາກກະດິງ ກາບວິງວອນເຈົ້າຖິ່ນເຈົ້າຖານ ຮອດທ່າແຂກເຊໂນສະຫວັນ ຫົວໃຈອ້າຍເຕັ້ນຢ່າງແຮງ ຮອດຄິວລົດເມ ຍິນເຂົາສາຢູ່ຫຶ່ນໆ ສາວ່າແມ່ຂວັນຢືນ ນ້ອງພວມເຂົ້າພິທີງານແຕ່ງ ອ້າຍໄປຮອດເຮືອນ ໃຈສະເທືອນຢ່າງແຮງ ເມື່ອເຫັນແມ່ແກ້ມແດງ ນ້ອງຂວັນແພງພວມເຂົ້າພາຂວັນ ເຈັບໃຈຢ່າງແຮງ ເມົາລົດເມຄືນບ້ານ ກັບນະຄອນວຽງຈັນ ນ້ຳຕາໄຫຼໃຈສັ່ນ ອ້າຍລາໄປຈື່ ຈື່ເຈົ້າແລ້ວສາວເມືອງສະຫວັນ ຕົ້ມອ້າຍບ່າວວຽງຈັນ ຕົ້ມຄັກຕົ້ມແນ່ ຕົ້ມອ້າຍຈົນເປື່ອຍ. ຮອດຄິວລົດເມ ຍິນເຂົາສາຢູ່ຫຶ່ນໆ ສາວ່າແມ່ຂວັນຢືນ ນ້ອງພວມເຂົ້າພິທີງານແຕ່ງ ອ້າຍໄປຮອດເຮືອນ ໃຈສະເທືອນຢ່າງແຮງ ເມື່ອເຫັນແມ່ແກ້ມແດງ ນ້ອງຂວັນແພງພວມເຂົ້າພາຂວັນ ເຈັບໃຈຢ່າງແຮງ ເມົາລົດເມຄືນບ້ານ ກັບນະຄອນວຽງຈັນ ນ້ຳຕາໄຫຼໃຈສັ່ນ ອ້າຍລາໄປຈື່ ຈື່ເຈົ້າແລ້ວສາວເມືອງສະຫວັນ ຕົ້ມອ້າຍບ່າວວຽງຈັນ ຕົ້ມຄັກຕົ້ມແນ່ ຕົ້ມອ້າຍຈົນເປື່ອຍ.